ເຫັນຫຸ່ງເດ້ ມື້ ເຮັດແຫ້ງ ເຮັດບົດແຫ້ງ ສຸກ ນີ້ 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 ມີຫຍັງ? ແມງອີ. ໄປແລ້ວ ໃໝ່ນີ້ ຖົງ 20,000 ກີບໄດ໋ ມັນນີ້ 50 ລາຄາ ນີ້ເທົ່ານີ້ແລ້ວ ມີຈັກໂຕນີ້ນະ? ນັບໂຕຄັກແນ່ບໍ່? 120 ໂຕ ກະແຊບ ແລ້ວເຂົາເຮັດແຈ່ວໃໝ່ໆນີ້ ໃໝ່ ຖົງເທົ່າໃດກໍ 20,000. ເບິດຫັ້ນ 50 ສາມຖົງ ແມງອີ ເບິດສາມຖົງນີ້ 50 ແລ້ວ. ຫຼຸດໃຫ້ ປົກກະຕິກໍ 60. ມັນທັນລະຕາຍຕິນີ້ນະ ເນາະ. ຕາຍມາໄດ້ 4 ປີ ໂຕຕາຍໂຕບໍ່ ບໍ່ຕາຍແລ້ວ ມັນເກາະກັນຊື່ໆ. ໄປຍ່ຽງເອົາບໍ່? ເອົາບໍ່ໄດ້ບໍ່? ເອົາບໍ່ທັນກໍໄດ້ ຫາກິນຍາກແລ້ວມື້ນີ້ ແມງອີ ມາປົ່ນກໍໄດ້ ກິນກັບ ປົ່ນກໍໄດ້ ແລ້ວກໍກິນກັບແຈ່ວ ແຈ່ວໝາກມ່ວງເດ້ ເຮັດ ໂຄກເຮົາບໍ່ມີດອກ. ນີ້ ຊິມີມາແຕ່ໂຂງ ຜູ້ເຂົາໄປເອົາກັບທີ່ບ້ານກຸທີພຸ້ນ ໂຄກ ຢູ່ບ້ານກຸທີພຸ້ນ ທົ່ງເລີຍ. ຜັກຂົມນີ້ ລວກກັບປົ່ນ ບໍ່ ຜັກຂົມຢູ່ສວນເຮົາກໍມີບໍ່ອຶດ. ມະເຂືອ ເຂືອເປາະ. ອ້າວ ຈ່າຍ. ບໍ່ມີຄືກັນແຫຼະ. ສະບາຍດີເດີພີ່ນ້ອງ ຕອນນີ້ມາເລາະຕະຫຼາດປາກຊ່ອງ. ອ້າວ ຮ້ອຍລະເທົ່າໃດຊັ້ນນະ? 12,000 12,000. ຮ້ອຍລະເທົ່າໃດຢູ່ພີ້? 34 ເນາະ ຄັນຮ້ອຍລະ 118 ເນາະ. 34,000. ຄັນໄປປ່ຽນ 34 ປ່ຽນມາກ່ອນ 50 ບາດ 34,000. ມາສົ່ງເບດກໍເລີຍມາແວ່ຕະຫຼາດພີ່ນ້ອງເອີຍ ມາແວ່ເລາະຕະຫຼາດເບິ່ງຂອງຢູ່ຂອງກິນໄດ້ອີ່ສັງ ໄດ້ແມງອີ ບ່າວຕຽຊື້ມະເຂືອ. ບໍ່ມີ ບໍ່ມີແລ້ວ ໄດ້ 10,000 ບໍ່ມີແລ້ວ ບໍ່ ແຕ່ໄປ 20 ບາດ. 20 ບາດ ໃຫ້ລາວທອນມາ 2,000 ດອກ ທອນມາສອງ. ມີເງິນທອນຢູ່ກັບຜົວເຈົ້າເນາະ. ຊື້ມະເຂືອມາໃຫ້ເຮົາແລ້ວ ພິກກໍໄດ້ນີ້ ຊື້ບັກພິກກໍໄດ້. ໝາກພິກແພງ ລາວຕື່ມບໍ່ໄດ້ ລາວຕື່ມມະເຂືອ. ໂອ້ ງ່າຍ ພິກມັນງ່າຍ ແຕ່ເຜັດ. ພິກໂພນບໍ່? ໂອ້ ໝາກພິກປຸກ. ນີ້ ກໍຕື່ມໃໝ່ນີ້ ຕື່ມ ບໍ່ມີເງິນທອນ. ເອົາເງິນບາດ ໄປເລາະພຸ້ນ. ເຂົ້າໃຈ. ລູກນ້ອຍ ຮະ? ລູກໜໍ່ໄມ້ ໃຫ້ລູກໜໍ່ໄມ້ ໜໍ່ໄມ້ ແມ່ນລູກໜໍ່ໄມ້. ເອົາແມ່ນລູກໜໍ່ໄມ້. ຄົນເຂົ້າໃຈເອົາບໍ່ລູກໜໍ່ໄມ້. ໄປເຮັດຫຍັງ? ແກງໜໍ່ໄມ້ກໍເປີດເລີຍ ໂຕລະ 10,000 ພຸ້ນ. ໂຕໜຶ່ງ 10,000 ເດີ. ວ່າ ກິນຫຼາຍເທື່ອແລ້ວ ບໍ່ຄິດຢາກດອກ ມີຮອດເຫັດ ເຫັດເຜາະ ເຫັດເຜາະໜັງ. ໂອ້ຍ ຖົງໜຶ່ງເອົາໄປແກງກໍບໍ່ພໍຮອດແກງ. ນີ້ຕົວນາງອ່ອນມັນ ມີຄືກັນ ຕົວນາງອ່ອນມັນກໍມີ. ອັນນີ້ໂຕແກ່ ໄກ່ເຂົາເຈົ້າຂົ້ວແລ້ວ ໂຕແກ່ໂຕອ່ອນ ໂຕໃດເທົ່າກັນ. ອໍ ປາດຸກ ເຫັດເຜິ້ງ ຂີດລະ 12 ຂີດລະ 12 ພັນ. ບໍ່ຍາກ ບໍ່ຍາກ ມາໂທ ກິນປາແດກແມ່ຄ້າຄືຕຸ້ຍດັງແທ້ເດ້. ຕຸ້ຍດັງ ຕຸ້ຍ ຕຸ້ຍ ຕຸ້ຍ. ເຫື່ອແຕກເຫື່ອແຕນເຂົ້າມາພີ່ນ້ອງ. ເມຍລາວັນຂາຍຫຍັງ ເລາະໄປຮອດຮ້ານດາວັນພຸ້ນ. ບໍ່ນ້ອຍ ບໍ່ພໍຮອດຄຳ ແຕ່ລະໝາກເພິ່ນນະ. ຕະຫຼາດປາກຊ່ອງ. ອັນນີ້ໄສ້ໝູ ເອົາບໍ່ໄສ້ໝູ? ມາຮ້ານບ່າວດາວັນ ພັນລະຍາເພິ່ນຢູ່ຮ້ານ. ໂອ້ ກຸ້ງສົດຫຼາຍເດີພີ່ນ້ອງ. ຢູ່ປາກຊ່ອງເດີ ຮ້ານເພິ່ນນີ້ ໄສ້ໝູສົດ ແຊບເດ້ນີ້. ສົ່ງເຄື່ອງດົນຕົກດົນຕີໄວ້. ເພິ່ນຕື່ມ ປາທູກໍສົດໆ ພີ່ນ້ອງ. ຜູ້ໃດມາປາກຊ່ອງກໍມາແວະເດີ ຮ້ານເພິ່ນຢູ່ໃນແຈຕະຫຼາດ ຂາຍທຸກ ໂອ້ຍ ຫຼາຍແນວ ແຕ່ຂອງແຊບໆ ພີ່ນ້ອງ. ມື້ນີ້ຊື້ໄສ້ໝູຊອຍ ໄສ້ໝູຕັນ ໄສ້ໝູຕັນເນາະ. ໃສ່ອັນນີ້ມັນຫຍັງ ໃສ່ເບິ່ງດູ ໄດ້ຫຍັງອອກມາ. ໃສ່ໝູ ໂອເຄ ໄປເດີ ໄປ ມັນໆ ມັນໆ ເລາະເມືອກ່ອນບັດນີ້ນະ. ປາດຸກກໍຫຼາຍໆ ໃສວ່າປາເຂັງນະ? ໂອ້ ປາເຂັງ ປາເຂັງເບິດພີ່ນ້ອງ. ໝາກໄມ້ ຊຸມໂຊນໝາກໄມ້.